ສະບາຍດີເດີ. ສະບາຍດີ. ອ້າວ ປີ້ງໄກ່ຂ້ອຍຊື້ມາຕ້ອນອັນນີ້. ແມ່ນ. ໂດຍ. ອ້າວ ໄມ້ນີ້ຕິດເດ້ ມັນຄ່ອຍຕິດ. ອຶບ ຈະລຸບ ນີ້ ໂອເຄ. ຖູເຮືອນຈັກໜ້ອຍ ເພິ່ນຈັ່ງຖູອີກ. ຖິ້ມໄວ້ໃສ? ນັ້ນແຫຼະ ພຸ້ນ ຕື່ນມາແລ້ວກໍລິບໂລດແຫຼະ. ອໍ ເຈົ້າຖູເຮືອນບໍ່ໄດ້ນີ້? ຖູ ມ້ຽນເບິດຫັ້ນແຫຼະ. ເບິ່ງ ຂ້ອຍເບິ່ງລອບໆບ້ານເຈົ້າກ່ອນເດີ. ເບິ່ງໂລດ. ກວດສອບລາຍລະອຽດກ່ອນ. ປັດເບິດແລ້ວນະ ສອງເທື່ອປັດເຊົ້ານີ້ ຕາລາງຈັ່ງຫຼອນ. ເຮັດແປນແທ້. ເດັກນ້ອຍເອົາຂີ້ດິນເອົາພຽງເຂົ້າໄປໃສ່. ເຈົ້າກວາດອອກແປນຊ່ຳຫົວໂລ້ນເນາະ. ສອງເທື່ອປັດ. ໂພດໂພດອກ ເປັນຄົນມັກສະອາດ. ຖູອອກຫັ້ນແຫຼະ. ຫຍ້າແຖວນີ້ບັດໃຫຍ່ຈັກໜ້ອຍເຈົ້າຫຼົກອອກ. ຈັກໜ້ອຍຂ້ອຍກໍເຮັດ ຂ້ອຍກໍເຮັດວຽກເຮັດງານ ຈັກໜ້ອຍໃຫ້ມັນສະອາດຫັ້ນແລ້ວ. ໂດຍ ໂດຍ. ເຜົາໜໍ່ໄມ້ສາມຍອດ. ເປັນຫຍັງຫຍ້ານີ້ນີ້ ເຈົ້າເອົາງົວເຂົ້າມາກິນບໍ່ນີ້? ງົວເຂົ້າມາກິນເຄື່ອງຈົນເບິດ. ລະວັງເດີ. ບໍ່ ອັນ ຂ້ອຍໄປກິນແກງໜໍ່ໄມ້ວານນີ້ ຂ້ອຍບໍ່ເຫັນມັນເຂົ້າ ເບິດເລີຍນະ. ເບິດເລີຍ. ຂ້ອຍເສຍດາຍ. ນ້ຳໃນເຕັມອະຍະຢູ່ເນາະນີ້. ແປນຂ້າງເຮືອນປ້າແກ້ວເຈົ້ານະ ຂ້ອຍນັບຖືຢູ່ອັນນີ້ປ້າແກ້ວເອີຍ. ໂອ້ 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 ນີ້ປ້າແກ້ວເອີຍ ເຮືອນຄົວເຈົ້າເໝາະແຮງ ວາງລ້າງຖ້ວຍລ້າງບ່ວງ ເຮັດໂຕະຢືນຢູ່ໃນລ້າງຢູ່ນີ້. ແມ່ນ. ເໝາະແຮງເນາະ ແບບວ່າລ້າງຖ້ວຍລ້າງບ່ວງຫັ້ນນະ. ແມ່ນ ຂ້ອຍໄປລ້າງຢູ່ພຸ້ນ ຂ້ອຍຢ້ານມັນເປື້ອນ. ຮະ? ຢ້ານມັນເປື້ອນ. ຄັນມຸງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ໂດຍ ເປີດພາບຂຶ້ນອີກກໍໄດ້ ງຽບເຫງົາ ພີ່ນ້ອງເອີຍ ແຖວນີ້. ແຕ່ເກົ່າລົດຈອດເຕັມເດີ່ນ ບັດນີ້ມີແຕ່ລົດເຮົາຜູ້ດຽວ. ເອົາ ມາ ມື້ນີ້ເຮົາກະຊິໄປຫາປ້າແກ້ວກ່ອນ ພີ່ນ້ອງເອີຍ. ໄດ້ຂອງໄປຕ້ອນປ້າແກ້ວ. ເຮົາກິນເຂົ້າແລ້ວກີ້ນີ້ ໃຫ້ກິນເຂົ້າໄວ້ໝົດ ແລ້ວກະກັບສາວເທືອງແດ່ ພີ່ນ້ອງເອີຍ ກິນກັບປີ້ງໄກ່ຊຸບໜໍ່ໄມ້ນີ້ແຫຼະ. ອັນນີ້ຊິເອົາໄປໃຫ້ປ້າແກ້ວສອງປີ້ງ. ໂອ້ ເອື້ອຍມົດອີ່ມແລ້ວລະເມືອ. ສະບາຍດີເດີ. ໂອ້ ສະບາຍດີ. ເປັນໃດ ພໍກິນຢູ່ບໍ່ປີ້ງໄກ່? ພໍກິນ ໄດ້ກິນນີ້. ເອີ ຂອບໃຈເດີ ບ່າວບອດ. ຂອບໃຈຄືກັນ. ຂ້ອຍກໍໄດ້ກິນຊຸບໜໍ່ໄມ້ ກິນເຂົ້ານ້ຳນຳ. ຂ້ອຍໄປຫາປ້າແກ້ວກ່ອນເດີ. ໂດຍ ໂດຍ ໂດຍ. ໂອ້ ປ້າແກ້ວເອີ້ນມາກິນເຂົ້ານຳໝູ່ບໍ່ມາ ເປັນຫຍັງເນາະນີ້? ບໍ່ເຄີຍເຫັນປ້າແກ້ວກິນເຂົ້ານຳໝູ່ຈັກເທື່ອ. ບ້ານຫຼັງນີ້ ຮົ້ວລຽບຮ້ອຍພີ່ນ້ອງ. ໃສປ້າແກ້ວ ຕື່ນມາເປັນໃດຄືບໍ່ໄປກິນເຂົ້າກິນນ້ຳ? ເອີ້ນກໍໄດ້. ໂອ້ ຫຍ້າເລີ່ມເກີດ ຫຍ້າເລີ່ມເກີດແລ້ວເນາະປ້າແກ້ວເນາະ. ເປັນໃດແຕ່ຂ້າມານີ້ໄປພຸ້ນຈັກເທື່ອແລ້ວບໍ່? ສະບາຍດີເດີ. ສະບາຍດີ. ອ້າວ ປີ້ງໄກ່ຂ້ອຍຊື້ມາຕ້ອນອັນນີ້. ແມ່ນ. ໂດຍ. ອ້າວ ໄມ້ນີ້ຕິດເດ້ ມັນຄ່ອຍຕິດ. ອຶບ ຈະລຸບ ນີ້ ໂອເຄ. ຖູເຮືອນຈັກໜ້ອຍ ເພິ່ນຈັ່ງຖູອີກ. ຖິ້ມໄວ້ໃສ? ນັ້ນແຫຼະ ພຸ້ນ ຕື່ນມາແລ້ວກໍລິບໂລດແຫຼະ. ອໍ ເຈົ້າຖູເຮືອນບໍ່ໄດ້ນີ້? ຖູ ມ້ຽນເບິດຫັ້ນແຫຼະ. ເບິ່ງ ຂ້ອຍເບິ່ງລອບໆບ້ານເຈົ້າກ່ອນເດີ. ເບິ່ງໂລດ. ກວດສອບລາຍລະອຽດກ່ອນ. ປັດເບິດແລ້ວນະ ສອງເທື່ອປັດເຊົ້ານີ້ ຕາລາງຈັ່ງຫຼອນ. ເຮັດແປນແທ້. ເດັກນ້ອຍເອົາຂີ້ດິນເອົາພຽງເຂົ້າໄປໃສ່. ເຈົ້າກວາດອອກແປນຊ່ຳຫົວໂລ້ນເນາະ. ສອງເທື່ອປັດ. ໂພດໂພດອກ ເປັນຄົນມັກສະອາດ. ຖູອອກຫັ້ນແຫຼະ. ຫຍ້າແຖວນີ້ບັດໃຫຍ່ຈັກໜ້ອຍເຈົ້າຫຼົກອອກ. ຈັກໜ້ອຍຂ້ອຍກໍເຮັດ ຂ້ອຍກໍເຮັດວຽກເຮັດງານ ຈັກໜ້ອຍໃຫ້ມັນສະອາດຫັ້ນແລ້ວ. ໂດຍ ໂດຍ. ເຜົາໜໍ່ໄມ້ສາມຍອດ. ເປັນຫຍັງຫຍ້ານີ້ນີ້ ເຈົ້າເອົາງົວເຂົ້າມາກິນບໍ່ນີ້? ງົວເຂົ້າມາກິນເຄື່ອງຈົນເບິດ. ລະວັງເດີ. ບໍ່ ອັນ ຂ້ອຍໄປກິນແກງໜໍ່ໄມ້ວານນີ້ ຂ້ອຍບໍ່ເຫັນມັນເຂົ້າ ເບິດເລີຍນະ. ເບິດເລີຍ. ຂ້ອຍເສຍດາຍ. ນ້ຳໃນເຕັມອະຍະຢູ່ເນາະນີ້. ແປນຂ້າງເຮືອນປ້າແກ້ວເຈົ້ານະ ຂ້ອຍນັບຖືຢູ່ອັນນີ້ປ້າແກ້ວເອີຍ. ໂອ້ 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 ນີ້ປ້າແກ້ວເອີຍ ເຮືອນຄົວເຈົ້າເໝາະແຮງ ວາງລ້າງຖ້ວຍລ້າງບ່ວງ ເຮັດໂຕະຢືນຢູ່ໃນລ້າງຢູ່ນີ້. ແມ່ນ. ເໝາະແຮງເນາະ ແບບວ່າລ້າງຖ້ວຍລ້າງບ່ວງຫັ້ນນະ. ແມ່ນ ຂ້ອຍໄປລ້າງຢູ່ພຸ້ນ ຂ້ອຍຢ້ານມັນເປື້ອນ. ຮະ? ຢ້ານມັນເປື້ອນ. ຄັນມຸງຈ້ອຍອອກມານີ້ແຮງເຕັກນີ້ ມັນກໍຄັກກັນຫຍັງ ດັງໄຟຢູ່ນີ້ເລີຍ ເຮືອນເຈົ້າກໍບໍ່ດັງອີກ ອັນນັ້ນເກັບແຕ່ຂອງກິນທາງໃນ ແມ່ນ ເນາະ ນີ້ມຸງພໍດີ ອັນນີ້ເນາະ ມຸງພໍດີ ຈັງຊີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກແຜ່ນນີ້ນະ ກໍຄັກປານຫຍັງແລ້ວ ເສົາກໍເອົາເສົາດຽວ ເຮົາຕີໃສ່ເສົາ ໂດຍ ຕີໃສ່ຂ້າງຫ້ອງນ້ຳເລີຍຕົວໜຶ່ງ ໂດຍ ກໍຄັກແລ້ວ ເຮັດຢູ່ ຕີໃສ່ຕົວນີ້ ເສົານະໄດ້ໃຊ້ເສົາດຽວ ແລ້ວແມ່ນມຸງໄດ້ ຄັກ ເສົາກໍເອົາໄມ້ໜ້າ 10 ໄມ້ 48 ນີ້ເຮັດກໍໄດ້ເນາະ ໄມ້ພຽງກໍໄດ້ນະ ພໍໄດ້ມຸງບໍ່ໃຫ້ມັນຮົ່ວ ນີ້ມັນປຽກບໍ່ໄດ້ ຝົນຕົກ ທາງເທິງມັນກໍປຽກ ຂ້ອຍເຊັດເອົາ ເບິ່ງ ຂ້ອຍເຂົ້າເບິ່ງໄດ້ນີ້ ເບິ່ງໂລດ ຂ້ອຍເຜົາໜໍ່ໄມ້. ເຈົ້າໄປຫາໜໍ່ໄມ້ມາເຜົາ? ບໍ່ ຂ້ອຍບໍ່ໄດ້ໄປໃສ ບັກຈ້ອຍມັນນຳມາ ຂ້ອຍຕົ້ມປັນກັນ. ບັກຈ້ອຍພໍ່ບັກໂອຍ ດຽວນັ້ນຄົນຢູ່ນຳກັນຕະກີ້ກະ ໂຕະນີ້ກໍຈຶ່ງແມ່ນເໝາະ ເຈົ້າຕັ້ງ ແມ່ນ ວາງຖ້ວຍວາງ ນີ້ເດ້ ຄວາມສູງຄວາມຕ່ຳພໍດີເນາະ ພໍດີເຈົ້າເຮັດນະ ແໜ້ນໜາຢູ່. ເອົານີ້ກໍຕົ້ມເມຍນີ້ເດ້ ເຜົາສາມອັນອັນນີ້. ຊິອອກໄປຊື້ຖ່ານຢູ່ ເບິດຖ່ານດັງຂ້ອຍ. ໂຕະກັບເຂົ້າ ຖ້ວຍ ບ່ວງ ກະໂຕກ ເຈົ້າຂາຍເປັນຢູ່ບໍ່ນີ້? ເປັນ. ລໍຂາຍບໍ່ເປັນຊິບອກ. ເປັນເບິດຫັ້ນແຫຼະ ຂ້ອຍກໍມ້ຽນຢູ່ໃນ. ເຈົ້ານະ ມີສີສັນໄດ໋ດຽວນີ້ ໜ້າແດງຮຸນໆຂຶ້ນອີກລະ. ມື້ກາງຄືນກໍບໍ່ໄດ້ຊູນອນ ທັງຄືນນີ້ແລ້ວບໍ່ໄດ້. ເອົາມານັ່ງ ມານັ່ງນີ້. ໝູ່ບໍ່ໄດ້ມາຫຼິ້ນນຳ ຄືນນີ້ຝົນຕົກ. ນັ່ງໜ້າປະຕູເລີຍ ມັນບໍ່ມີບ່ອນນັ່ງນີ້ ຫຼືຊິນັ່ງສາດບໍ່? ນັ່ງນີ້ແຫຼະ. ນັ່ງສາດກໍນັ່ງທີ່ນີ້ກໍໄດ້. ຂ້ອຍກໍບໍ່ມັກເປື້ອນປານໃດ. ໂດຍ ໂດຍ ເນາະ ປ້າແກ້ວ. ໂດຍ. ສຳບາຍແລ້ວບາດນີ້ ຢູ່ເຮືອນຢູ່ຊານເນາະ. ສຳບາຍແລ້ວຂ້ອຍກໍ ຄັນມີຢູ່ມີກິນຂ້ອຍຊິໄປໃສ ບ່າວມອດ ກໍຄືຂ້ອຍວ່າຫັ້ນນະ. ອະນາໄມເຮືອນແປນຄັກແຮງ. ແປນເບິດ ຂ້ອຍກວາດເບິດນັ້ນ ເຈົ້ານ້ຳແຈນີ້ ໂອ້ຍ ມື້ໜຶ່ງເທົ່າໃດລົບ ເສຍທີກໍກະທິງ. ໃຫຍ່ເພິ່ນເຮັດເຮືອນເຮັດຊານ ຄັນ ໂດຍ ໄດ້ເຮັດອະນາໄມແບບນີ້ເພິ່ນກໍພູມໃຈແລ້ວ. ໂອ້ຍ ຈະໄປເບິ່ງໂລດນ້ຳຈອກນ້ຳແຈໃຫ້ມັນເປື້ອນສີຊື່ໆໃດ ຂ້ອຍປ່ອຍ ຂ້ອຍບໍ່ໄດ້ໃຫ້ມັນມີໄປສັງໃດ ບໍ່ຢູ່ບໍ່ນອນຂ້ອຍກໍຄືເຈົ້າເຫັນຫັ້ນແຫຼະ ເປື້ອນເປິະບໍ່. ຍອມຮັບວ່າສະອາດ ຄົນມັກສະອາດອີ່ຫຼີ. ຂ້ອຍບໍ່ມັກເປື້ອນແຕ່ໃດ ຖ້ວຍບ່ວງກໍຂ້ອຍລ້າງສະໄລໂລດໃບໜຶ່ງສອງໃບກະ. ແມ່ນບໍ່? ສຸດຍອດແທ້ປ້າແກ້ວ. ອ້າວ ບໍ່ແມ່ນຂ້ອຍຊິໄປກິນເປື້ອນ ກິນເປື້ອນປານນັ້ນ ຂ້ອຍຍັງເປັນພະຍາດນີ້ ຂ້ອຍໄປເຮັດຄືເຂົາແຮງເຕັກແລ້ວ ຂ້ອຍບໍ່ຕາຍຊະບໍ ເປື້ອນເປິະ. ໂອ້ໂຫ ເສື້ອຜ້າກໍຂ້ອຍຊັກແຟບ ຂ້ອຍໄລ່. ກາງຄ່ຳກາງຄືນແຖວໝູ່ບ້ານນີ້ກໍສະຫງົບດີບໍ່? ສະຫງົບຢູ່ນະ. ບໍ່ມີຫຍັງດອກ ຄະແນນຝົນບໍ່ຕົກແລ້ວ ເຂົາມາຫຼິ້ນນຳຂ້ອຍ ຄືຈຸນີ້ມາ ຍັງພາກັນມາຫຼິ້ນ ເດິກໆກໍໄປນອນ. ໄປໝົດເລີຍບໍ່? ໝົດນີ້ແຫຼະ ຈອນມາກໍມາຫາຂ້ອຍໂລດ ປານບໍ່ເຫັນ. ໂອ້ ບຸກມາຫຼິ້ນເຮືອນເຈົ້າເລີຍ. ມັນພີ້ ວ່າຫັ້ນກະ ວ່າເຂົາອີແຕຢູ່ຫັ້ນກະ ເຂົາກໍມາແຕ່ພີ້. ສຳບາຍ ເຈົ້າມີສອງປະຕູ ນອນຢູ່ ສຳບາຍ ລົງກໍໄດ້. ແມ່ນ. ສົມມຸດແຂກຄົນນັ່ງເຕັມຫັ້ນກໍຂຶ້ນລ່ວງພີ້ເນາະ. ໂດຍ. ຍັງບໍ່ທັນຖູບໍ່ທັນແລ້ວ ຫາກໍສອງລົບ ຍັງບໍ່ທັນແຫ້ງ ເຂົາຍັງຄ້າງເບື້ອງໜຶ່ງເບື້ອງນີ້ແລ້ວແຫຼະ. ມັນນ້ຳຫຸ້ງເດ້ຊະ. ບໍ່ອຶດຜູ້ມາຫຼິ້ນນຳເຈົ້າເນາະ. ອຶດພີ່ຊ້າງຜູ້ມາຫຼິ້ນ ທີ່ແຕ່ຂ້ອຍໄປຢູ່ເຮືອນດອກ. ເພິ່ນບໍ່ຢູ່ເຮືອນ ຂີ້ຄ້ານຮອດປັດເຮືອນພຸ້ນແຫຼະ. ອັນດີແລ້ວປ້າແກ້ວເອີຍ ເຈົ້າບໍ່ມັກໄປຫຼິ້ນ. ຂ້ອຍບໍ່ມັກໄປຫຼິ້ນເຮືອນນັ້ນເຮືອນນີ້ ເຈົ້າກໍຮູ້. ຄັນໄປແລ້ວໄປຫາຂອງກິນຂອງຢູ່ຢູ່. ແມ່ນ. ຫາແນວມາຂອກມາຂາຍ. ແມ່ນ. ຂ້ອຍຍັງເຂົ້າໃຈຜິດເຈົ້າປ້າແກ້ວ ແຕ່ເກົ່າວ່າ ໄປ ຂ້ອຍໄປຈັ່ງໃດຜູ້ນັ້ນຜູ້ນີ້ ບໍ່ ຈັ່ງໃດຜູ້ນັ້ນເວົ້ານັ້ນ ຜູ້ນີ້ເວົ້າແນວນີ້ ເພິ່ນອື້ໄປຊະ ຈັ່ງໃດໄປເປັນຕ້ອຍໃຫ້ຄວາມເສຍ ບໍ່ອາຍບໍ່ຊະ. ແມ່ນເຂົາຂອງເຮືອນພໍ່ບ້ານຊະຫາ. ມີບໍ່ແນວນັ້ນກໍລະ? ໂຍມ ນັກຊິມີຫັ້ນແຫຼະເນາະ. ຂ້ອຍບໍ່ໄປ ໃຜເວົ້າຫຍັງຂ້ອຍກໍເຊີຍຢູ່. ຂ້ອຍລະວັງຂ້ອຍເອງ ຂ້ອຍເຖົ້າລະ. ເປັນໃດ ມີຜູ້ມາຫາເຈົ້າຢູ່ບໍ່? ໃຜມາຫາ? ເຂົາ ອັນພວກຢູທູບນີ້ແຫຼະ ເນາະ. ບໍ່ທັນມີໃຜມາເດ້. ມີແຕ່ບ່າວແອນກັບຂ້ອຍມື້ນັ້ນ. ແຕ່ມື້ນັ້ນເຂົາເຈົ້າກັບບ່າວແອນສອງຄົນ. ບ່າວລາວລາວມາ ລາວກໍບໍ່ໄດ້ຊູຖ່າຍຂ້ອຍດອກ ລາວກໍເຈັບຫົວ ເພາະລາວເວົ້າ. ເຈັບຫົວຫຍັງນະ? ອ້າວ ເຈັບຫົວແລ້ວນີ້ນະ. ບໍ່ຢູ່ເຮືອນຈັກມື້ນີ້? ບໍ່ແລ້ວ ໂອ້ຍ ນັ້ນແຫຼະ ຈະວ່ານະ ບໍ່ຢູ່ເຮືອນຈັກມື້. ບໍ່ມາກໍກວດຫັ້ນກວດນີ້ ລາວຈັກສ່ຳໃດ ຄວາມດີຂອງລາວ. ຂ້ອຍກໍຍັງຍອມຢູ່ ລາວກໍໄດ້ ກວດຂີ້ເຫຍື້ອຂີ້ຍຸກໃຫ້ ເອີຍ. ຈັກແລ້ວ ຂ້ອຍບໍ່ຈັກນຳເພິ່ນນີ້ກໍໄດ້ ປ້າແກ້ວເອີຍ. ແມ່ນ ເຈົ້າຜູ້ຢູ່ໃກ້ຫັ້ນແຫຼະ. ຂ້ອຍບໍ່ສົນດອກເລື່ອງໃຜເລື່ອງມັນ. ຢ່າ ບໍ່ເວົ້າເຖິງເພິ່ນ. ເລື່ອງມັນ ໃຜຢູ່ມັນ ປ້າແກ້ວ. ຂ້ອຍບໍ່ໄດ້ສົນ ເຮືອນມັນ ເຈົ້າກໍຢູ່ເຮືອນເຈົ້າ. ອ້າວ ແມ່ນ ເພິ່ນຖາມຂ້ອຍບໍ່ຮູ້ ຂ້ອຍວ່າ ບໍ່ຈັກແລ້ວຂ້ອຍວ່າ. ມັນຊິເປັນກ້າວກ່າຍເລື່ອງສ່ວນຕົວຂອງ ຂ້ອຍບໍ່ຈັກ. ຂ້ອຍກໍບໍ່ໄດ້ສົນໃຈນຳເຂົາເນາະ. ຂ້ອຍກໍຢູ່ແຕ່ຂ້ອຍຊົມຂ້ອຍເຖົ້ານະ. ຂ້ອຍຊິໄປກະແດະກະແດະນຳເຂົາພຽງ. ເຂົາຮ້ອງໄປກິນ ຂ້ອຍຫາບໍ່ຢາກ. ຊຸບໜໍ່ໄມ້ນະບໍ່? ຂ້ອຍບໍ່ທັນຢາກ ຂ້ອຍບໍ່ໄດ້ກິນເຂົ້າເຊົ້າ. ໂອ້ ສວາຍພຸ້ນບໍ່ເຈົ້າກິນ? ສວາຍພຸ້ນ ຄັນຂ້ອຍກິນກາງຄືນແນ່ແລ້ວ ແລ້ວຍາມມື້ເຊົ້າ. ຫຍັບເຂົ້າໄປອີກແດ່ ຂ້ອຍຂໍນັ່ງແດ່ ຂ້ອຍຄ້ານຢືນເດ້. ອ້າວ ເຈົ້າບອກຂ້ອຍນັ່ງນະເນາະ. ໂອເຄ ໂອເຄ ໄດ້ລະ. ເທື່ອນີ້ກໍວ່າຊິມັດ ຍັງບໍ່ທັນໄດ້ມັດ. ເຊືອກຂ້ອຍ ຂ້ອຍໄປເອົາມາ. ມາພີ້ມັນກໍມ່ວນໄດ໋ນ້ອງທິງ. ມ່ວນແນວໜຶ່ງ. ມັນອັນ ໄດ້ຢູ່ເຮືອນ ໄດ້ຫຼິ້ນນຳໝູ່ອີກ. ມັນຫຼິ້ນນຳໝູ່ເດັກນ້ອຍຫັ້ນແລ້ວ ເນາະ. ດີ ດີ ດີ. ຂ້ອຍຄົວໄຂ່ໃຫ້ມັນ ອັດມັນບໍ່ທັນກິນ. ມັນສໍ້ ມັນບໍ່ກິນໄດ້ ຄັນມັນບໍ່ ໝູ່ມັນມາຄົບພາເຂົາກິນ. ເປັນແນວນັ້ນໄດ໋ ບັກກະທິງ. ສາມສີ່ໜ່ວຍມັນກໍຊິພໍໄປເລີຍ. ຄັນຕົ້ມຫັ້ນນະ ໝູ່ມາກິນນຳ. ໝູ່ເດັກນ້ອຍມັນນັ້ນແຫຼະ ມັນບໍ່ກິນແບບນີ້ແຫຼະນີ້. ເຈົ້າໄປວ່າຂ້ອຍວ່າເອົາ. ຂ້ອຍມັນບໍ່ໄດ້ເປືອງຍ້ອນໃດຂ້ອຍນະ. ເຈົ້າແບບວ່າ ຂ້ອຍຊິບອກເຈົ້າເດີປ້າແກ້ວເດີ. ໂດຍ. ເຈົ້ານະເຖົ້າແລ້ວ. ໂດຍ. ສົມມຸດວ່າມີຄົນມາຖ່າຍຄລິບ ຖ່າຍຢູທູບເນາະ. ໂດຍ. ສົມມຸດວ່າແນວກິນແນວຢູ່ເຈົ້າເບິດ ເຈົ້າກໍບອກວ່າບໍ່ມີ ເຈົ້າບອກວ່າເບິດແລ້ວ ຊື້ມາກໍກິນເບິດແລ້ວ ແນວນັ້ນແນວນີ້. ຂ້ອຍຊິຫານບໍ່ແລ້ວເວົ້າແບບນີ້. ບໍ່ ກໍເລົ່າຄວາມຈິງ ບໍ່ແມ່ນຕົວະເນາະ. ແບບວ່າ ສົມມຸດເພິ່ນຖາມມານີ້ ເຂົ້າຫຍັງກໍບໍ່ໄດ້ກິນ ຄັນສົມມຸດບໍ່ມີຫັ້ນນະ ມັນເບິດລະ ໄປຫາພັດໄກ. ເວົ້າຕົງໆ ເວົ້າຄວາມຈິງນະ ເທື່ອມີຜູ້ໃຈບຸນເພິ່ນຢາກຊື້ໃຫ້ ໂດຍ ຊື້ໃຫ້ເຈົ້າ ເຈົ້າເປັນຄົນເຖົ້າແລ້ວເດ້. ຄືເຫັນແລ້ວ ຄັນໄປຫາກໍຈົນບໍ່ໄດ້ຢູ່ເຮືອນຢູ່ຊານ. ຄັນສົມມຸດຍ່າງໄປໄດ້ໄກບໍ່ຊະ? 3-4 ໂລ. ບໍ່ແມ່ນມັນໄກເນາະ. ແຖວນີ້ມັນຊິມີບັນຫາບໍ່? ຄັນ ບໍ່ມີທີບອັນນີ້. ສົມມຸດພວກຢູ່ແຖວນີ້ເຂົາເພິ່ນມີລົດເບິດບາດ. ເຂົາມີແຕ່ລົດ ເຂົາຂີ່ລົດໄປໄກ. ຂີ່ລົດໄປເຂົາກໍໄປໄດ້ລະ. ຂ້ອຍພັດມີແຕ່ຍ່າງ. ເຈົ້າພັດມີແຕ່ຍ່າງ. ເມື່ອຍ. ເປັນໄດວ່າຊິເຂົ້າຢາເຂົ້າແລ້ວບໍ່? ຍັງ ຂ້ອຍທັນໄປຫາລາວ. ເຈົ້ານະໄດ້ພັກຜ່ອນລະດູຫັນຂຶ້ນເນາະ. ຂ້ອຍກໍກິນເຂົ້າໄດ້ແດ່ ມັນມີອັນກິນ ຂ້ອຍກໍບໍ່ເມື່ອຍ. ແຂງແຮງຂຶ້ນນະນະ. ແມ່ນ. ດີແລ້ວປ້າແກ້ວເອີຍ. ໂດຍ. ມັນຈັ່ງອັນນັ້ນເນາະ ຈັ່ງຊິໄດ້ເວົ້າແປນໆຊະ ອາຍຸຍືນ ໄດ້ຢູ່ນຳລູກນຳເຕົ້າໄປດົນໆ. ແມ່ນ. ງົວເຂົ້າມາເບິດເຮືອນ. ເບິ່ງ ຂ້ອຍຊິໄລ່ດອກ ຄັນມີ ອັດບໍ່ໄດ້ ໄດ້ ອັດໄຂ່ບໍ່ໄດ້ ບໍ່ແມ່ນເຂົາອັດໄປຕອກປະຕູ ໄຂ່ແລ້ວມັນເຂົ້າໂລດ ເຮັດ ບໍ່ມີ ມັນບໍ່ໄດ້ເຂົ້າມາພີ້. ມັນເຂົ້າບໍ່? ບໍ່. ມັນບອກເຮືອນມັນພຸ້ນ. ຢູ່ພຸ້ນ. ເບິດໃຫ້ສົ່ງເສື້ອຫາ ເຫັນບໍ່ຫັ້ນນະ ບວກຫາ ເບິດເລີຍ ຂ້ອຍຖິ້ມອອກ. ເສຍດາຍເລີຍ. ແມ່ນລະ. ໂອ້ຍ ສາວມົດເພິ່ນມາ ລາວຍັງວ່າ ໂອ້ຍ ແບບນີ້ຂ້ອຍນີ້ບໍ່ແມ່ນເວົ້າດອກ ລາວວ່າ ນອນກໍໄດ້ ສາດມາປູ ລາວວ່າ. ລາວເຫັນມັນສະອາດນະບໍ່? ເຫັນລາວວ່າ ລາວບັດຄົນສະອາດໃດ໋. ເຂົາມັກສະອາດ. ຕົນໂຕລາວເນາະ ເຮືອນຊານລາວກໍສະອາດ ເອື້ອຍມົດຢູ່ພຸ້ນ. ຄົນມັກສະອາດຢູ່ແລ້ວ ບໍ່ປິ່ນໜ້າປິ່ນຫຼັງມັນຊິສະອາດ ຄອບຄົວເຮືອນຊານ ຕື່ນມາແລ້ວນອນກິນນັ່ງກິນຢູ່. ຮ້າຍຜົວໄດ໋ວານນີ້ລາວກໍໄດ້. ເອື້ອຍມົດນະ ຮ້າຍຫຍັງນະ? ລ້າງຖ້ວຍໃຫ້ລ້າງໃບດຽວພໍ ຕັກກິນ ກິນໃສ່ຖົງຢາງເອົາ. ເຮັດຫຍັງ ເຮັດອັນນັ້ນ? ໂອ້ຍ ປ້າແກ້ວກໍໄດ້. ໃຜຊິລ້າງໃບດຽວ ເຈົ້າກໍໄດ້. ຕົວນັ້ນເຂົາເຫັນເຂົາປະຊິແຕ່ຊິນັ້ນໄປອີກແລ້ວ. ຢູ່ໃກ້ກັນຕ້ອງອັນນັ້ນ. ຂ້ອຍບໍ່ອັນນັ້ນໃຜນະ. ເສີຍຢູ່ ແບບວ່າມີລະເວົ້າ ບໍ່ມີລະຢ່າ. ແບບນັ້ນລະຂ້ອຍ ແບບວ່າຢູ່ໃຜຢູ່ມັນ ບໍ່ກ້າວກ່າຍເລື່ອງຂອງກັນແລະກັນ. ແມ່ນ. ເດີປ້າແກ້ວເດີ. ແບບນັ້ນລະຂ້ອຍນະ ບໍ່ມີດອກ ມີແຕ່ເຂົາຫັ້ນແຫຼະຈະກ້າວອັນນັ້ນຂ້ອຍ ຈັ່ງອັນນັ້ນຂ້ອຍ ເອົາແຕ່ຂ້ອຍຮູ້ ຂ້ອຍເບິ່ງແສງຕາຂ້ອຍກໍຮູ້ ຂ້ອຍກໍເຊີຍຢູ່. ຂ້ອຍຄິດວ່າຟ້າມີຈິງ ສະຫວັນມີຈິງຫັ້ນນະ ຟ້າມີຕາ ຂ້ອຍຄິດ ເຂົາຫັ້ນຊິບາບເທົ່ານັ້ນ. ແມ່ນບໍ່? ແມ່ນ. ຟ້າມີຕາ. ຟ້າມີຕາ ສະຫວັນກໍມີຈິງ. ເຊື່ອແບບນັ້ນບໍ່? ເພິ່ນຫາກເບິ່ງດອກ ໃຜແນວໃດກໍ. ເຈົ້າເຊື່ອເນາະ ແບບນັ້ນກໍໄດ້. ເຊື່ອໄດ໋ຂ້ອຍ. ຂ້ອຍກໍເຊື່ອຄືກັນ. ເຊື່ອຂ້ອຍນີ້ ຂ້ອຍບໍ່ລົບຫຼູ່. ຂ້ອຍບໍ່ເຊື່ອໃນຄວາມດີ. ແກ້ວ ຄັນທຳດີ ຄັນທຳດີແລ້ວນີ້ ມັນເຖິງຊິບໍ່ເຫັນຜົນມາກໍມັນສະບາຍຢູ່ໃນຫົວໃຈຫັ້ນນະ. ແມ່ນ. ມັນແບບ ສົມມຸດສັງເກດເບິ່ງໂລດ ຄັນເຮົາໄປລັກອັນໃດອັນໜຶ່ງມານີ້ ມັນເປັນແບບຫົວໃຈບໍ່ສະຫງົບນິ່ງເນາະ ແມ່ນ ແບບຮ້ອນຮູດໄປຮູດມາ ແບບບໍ່ສະໜຸກ ບໍ່ສະບາຍໃຈໃນຕົນໂຕນະ. ແມ່ນ ເຮົາລະບໍ່ຢາກເຮັດແບບນັ້ນບັດນະ ເຮົາລະ ຂ້ອຍ ຫາທຳ ຄືວ່າໝູ່ຊິຮູ້ຢູ່ເນາະ ຂ້ອຍທຸກ ໃຫ້ຂ້ອຍສຸດຕໍ່ຫຍັງກໍໄດ້ ບໍ່ຢ້ານອັນໝູ່ຮູ້ກໍ ແຕ່ວ່າມັນ ຂ້ອຍບໍ່ເຮັດໄດ໋ ເຮົານີ້ເຮັດຊົ່ວແລ້ວ ຄິດບໍ່ສະບາຍໃຈເອງຫັ້ນນະ. ຂ້ອຍສາບານຕໍ່ຫຍັງກໍໄດ້ ຂ້ອຍໄປຫາຢູ່ຫາກິນ ບັກເຜັດບັກໝາກເຂົາ ເຂົາບອກເກັບ ຂ້ອຍບໍ່ໄດ້ເອົາໄດ໋ ເພິ່ນກໍບອກ ຂ້ອຍຢ້ານຄົນອື່ນໄປເອົາແລ້ວພັດໄປເຫັນເຮົາຫັ້ນນະ ຂ້ອຍບໍ່ເອົາ ເຂົາມາເຮືອນມາຊານ ເຂົາຮຸບໃຫ້ແລ້ວ ຢູ່ພຸ້ນກໍ ກະປອມມັນເພິ່ນແລ່ນມາພຽງອັນນີ້ ຂ້ອຍບໍ່ໄດ້ອັນນັ້ນມັນໄດ໋ ຂ້ອຍບໍ່ໄດ້ຂ້າມັນໄດ໋ ກະປອມກະແປມ ກະປອມມັນໄຂ່ ມັນແລ່ນ ມັນກໍບໍ່ຢາກຕາຍ ຂີ້ໂກ້ຂີ້ເກ້ ຂ້ອຍເຫັນໃນເຮືອນນີ້ ຂ້ອຍບໍ່ໄດ້ຂ້າໄດ໋. ເບິ່ງຊິໃຫ້ FC ຂ້າມາຫຍັງ ມັນແລ່ນໄປລະ ມັນມາກິນປວກ ມາກິນແມງເມົາ ຂ້ອຍປັດອອກເຕັມປະເທດ. ຕາມັນດີຂະໜາດເນາະ. ໂອ້ຍ ແນວສັດເນາະ. ບັກຫຸ່ງເຈົ້ານານໃຫຍ່ຂະໜາດເນາະ. ມັນບໍ່ຕິດຊ້ຳ ໃຫ້ມັນຫຼົ່ນ ມັນເປັນຫຍັງ ຂ້ອຍກໍວ່າຢູ່. ກົກນັ້ນນີ້ ໄປອີປັນພາໃນຫົວມັນກິນ ຕອນນັ້ນນີ້ ຫົວກູຢາກ ອີປັນມັນກໍຂວາງ. ໂອ້ຍ ເອົາ ເວົ້າ ກູຊິເປັນຫຍັງ ຂ້ອຍດ່າຕໍ່ໜ້າມັນກໍຍັງຫົວຢູ່ ເຮັດໃດ ກູພັນໃຫ້ຫົວ ຫົວກູຢາກມັນວ່າ ພັນຫຍັງ ກໍບັກຫຸ່ງຂ້ອຍ. ລາວໄປໃສຊ່ຳນີ້ຄືບໍ່ເຫັນ? ມັນໄປເບິ່ງອັນນັ້ນເພິ່ນບໍ່? ລາວໄປ ພີ່ນ້ອງເຂົາໂຊ ຜູ້ອັນເຮັດວຽກໂຮງງານນ້ຳຕານຫັ້ນເດ. ແລ້ວລາວຢູ່ເຮືອນລາວກໍຮ້ອງໃສ່ຂ້ອຍກວາກກວາກ. ໂອ້ຍ ເນາະ ຢູ່ມັນກໍຊິແບບນີ້ ມັນກໍເຫັນແລ້ວມັນເປິງເປະເປິງເປະມານີ້. ໜຶ້ງແລ້ວເຂົ້າເຈົ້າມື້ນີ້? ໂອ້ຍ ໜຶ້ງແຕ່ເຊົ້າພຸ້ນ ແຕ່ດຶກ. ໂອ້ ຈົນຂ້ອຍຕົ້ມໜໍ່ໄມ້ອີກຈົນຈືດເບິດ. ສາມນ້ຳເພິ່ນຕົ້ມໜໍ່ໄມ້. ໂອ້ ຖັງດຳເຈົ້າມີສອງ ໃສ່ເຂົ້າສານ ມັນແຕກ ໃສ່ເຂົ້າສານ ຕັກມາງ່າຍ ສະອາດພ້ອມ ເນາະ ຖັງດຳນະ. ຫິວບໍ່ລະ? ໂອ້ຍ ເຂົາມີແຕ່ໃສ່ຖັງອັນນີ້ ຕັກເຂົ້າສານມາ ເນາະ ຖ້າເຮັດຕໍ່ເຮັດເຮືອນສາວແຕ່ ຄັນມັນຮົ່ວລະອັນນັ້ນເດີ ເຮັດເຂົ້າສານບໍ່? ໃສ່ເຂົ້າສານ ເຂົ້າສານເອົາເນາະ. ຂ້ອຍຫາເອົາເຂົ້າມາໄວ້ ຂ້ອຍຢ້ານງົວຢຽບ ສາງຂ້ອຍກໍເກັບມ້ຽນມື້ນີ້ແຫຼະ. ຄັກເຮືອນຕາແກ້ວເນາະ ເບິ່ງແນວໃດກໍໄດ້ ແບບຢູ່ສຳບາຍ ສະອາດ ສຳບາຍ ຫຍັງວ່າ ແບບມັນຢູ່ງ່າຍ ມັນບໍ່ສູງຫັ້ນນະ ມັນບໍ່ສູງ ພໍດີກັບເຈົ້າເນາະ. ປານນັ້ນຂ້ອຍຍັງໄດ້ໜ່ວງຂຶ້ນ ຮະ ກະເຊີນຊິເຮັດສູງເນາະ ອັນນີ້ຂ້ອຍຍັງໄດ້ຈ້ອງຂຶ້ນ ຜູ້ໃຫຍ່ເພິ່ນຄືຮູ້ແທ້ ບັດລົງແລ້ວສຳບາຍນະ ປວດຫົວເຂົ່າເນາະ ຂ້ອຍກໍໄດ້ ວິທີການເຮັດເຮືອນໃຫ້ຜູ້ເຖົ້າເນາະ ແລ້ວບັດເຮັດເກາະເຮືອນຄົວອອກມາເໝາະອີກ ໂດຍ ໂອ້ ຄັນພໍເປັນໄປໄດ້ກໍເນາະ ຢາກໃຫ້ເພິ່ນອັນນີ້ໃຫ້ແຫຼະ ຂ້ອຍມັນດຳຫັ້ນນະ ໂອ້ ພໍໄດ້ລ້າງຖ້ວຍລ້າງໝໍ້ນະ ຢ້ານເຮືອນບໍ່ງາມ ອ້າວ ຂ້ອຍກໍຢ້ານເປື້ອນເນາະ ສາທຸ ເທວະດາ ໂທລົງຟັງຄວາມໝາຍ ຂ້ອຍກໍວ່າຊິຕາຍມື້ນີ້ມື້ອື່ນ ເຈົ້າກໍອອກມາແຂ່ງຝົນນັ້ນ ດັງໂລດລະ ລ້າງໂລດລະ ບໍ່ໄດ້ ເວລາຝົນຕົກເຮົາກໍເອົາເຂົ້າຊິຍາກພຽງ ໂອ້ຍ ຂ້ອຍກໍພຸ້ນ ມັນມີກະພອກກະໂພຍ ຂ້ອຍໂຕ່ງ ຝົນຕົກວານນີ້ຂ້ອຍກໍໂຕ່ງເຕັມໝົດ ຄັນມຸງນີ້ ແຂ່ງຝົນ ເຮືອນເຈົ້ານີ້ຊິແຮ່ງສະອາດຂຶ້ນນີ້ ມັນຢູ່ນອກ ລ້າງຖ້ວຍຢູ່ພີ້ ໜຶ້ງເຂົ້າຢູ່ພີ້ ຕາໄຟຢູ່ພຸ້ນ ຕາໄຟ ອັນນີ້ຂ້ອຍກໍຊິບໍ່ດຳເນາະ ຂ້ອຍຈະປູສາດ ເອົາໄວ້ເກັບອາຫານການກິນ ຖ້ວຍຊາມ ຂ້ອຍຢາກປູສາດປູຫຍັງນັ່ງນອນກໍໄດ້ໃນນີ້ ຂ້ອຍຫັ້ນຢ້ານຊື່ໆກັບກະທິງ ຢ້ານຫຍັງນະ ໂອ້ຍ ໃຜກໍບອກຂ້ອຍນອນນີ້ກໍໄດ້ແກ້ວເອີຍ ເຮືອນໂຕນີ້ສະອາດ ແລ້ວໂຕເຮັດສະອາດໃສ່ຮົ່ມໃຜມາກໍໄດ້ ເຮືອນເອງມີບ່ອນຊິນັ່ງ ເຂົາເວົ້າດອກ ໂດຍສູ່ລະຄານປັດວ່າ ຂ້ອຍບໍ່ມັກເປື້ອນມັກເປື້ອນໄດ໋ ຖ້ວຍບ່ວງຂ້ອຍກໍຜູກໄວ້ໃນເຮືອນພຸ້ນ ໂຕມັນໃໝ່ໃສ່ເຂ່ງພຸ້ນເມຍ ຂ້ອຍຈະອອກມາຖິ້ມລະຊະລະເຊີຍ ດີແລ້ວປ້າແກ້ວ ເຈົ້າມັກສະອາດ ຂ້ອຍແພງ ເພິ່ນຊື້ໃຫ້ຂ້ອຍລະ ເພິ່ນຊ່ອຍເຫຼືອລະ ເພິ່ນຊື້ໃຫ້ ມັນຫຍັງຂ້ອຍແພງແມ່ນ ມັນຈັ່ງອັນນັ້ນ ມັນຈັ່ງບໍ່ເກີດນອນ ແມ່ນ ຢູ່ງ່າຍ ກິນລະລ້າງໂລດ ແມ່ນກິນໄປທ້ອນກັນຈັກແຜງຈັກຢາ ນອນຕົວດີກ້ອຍດີກ້ອຍນີ້ ເປັນຄົນ ຊີວິດໃຜຊີວິດມັນເດີ ແກ້ວເດີ ອ້າວ ເຈົ້າຕາກຝົນບໍ່ທີ່ນອນນະ? ຖິ້ງຍ່ຽວໃສ່ແລ້ວຄ່ອຍຕາກ ຫາກໍເອົາຕາກມານີ້ ມັນຕາກຕອນມັນໄຂ້ ຕາກຄືນນີ້ຝົນຕົກຂ້ອຍກໍຕາກໂລດແລ້ວ ໃຫຍ່ແລ້ວຍັງຍ່ຽວໃສ່ບ່ອນນອນ ວ່າມັນເປັນໄຂ້ ຂ້ອຍເອົາຢາອັນອຳປີໃຫ້ມັນກິນເດ້ ມັນກໍເໝັນແຫຼະ ຂ້ອຍກໍເໝັນແລ້ວ ຂ້ອຍຊິຢູ່ໄດ້ ຂ້ອຍເໝັນນະ ຂ້ອຍຕາກມັນນັ້ນແລ້ວ ຂ້ອຍກໍມາແຊ່ແລ້ວບາດນີ້ ແລ້ວຂ້ອຍກໍເອົາອອກ ແລ້ວກໍຂ້ອຍກໍແຊ່ນ້ຳຢາ ຫ້ອງນ້ຳນີ້ໃຊ້ຢູ່ບໍ່? ໃຊ້ຢູ່ ບໍ່ປານໃດດອກ ຍັງບໍ່ໄດ້ສູບເຂົ້າ. ເຈົ້າ ອັນແບບວ່າຖ້າໃຊ້ຍາມສຸກເສີນເນາະ ກາງຄືນ ໂດຍ ເຈົ້າມັນຂຸດຂຸມເອົາບໍ່? ບໍ່ ກໍບໍ່ໄດ້ປວດ. ວ່າຂໍຍາມຄຳເດີ ວ່າບໍ່ສຸພາບ ຂໍໂທດຂໍອະໄພເດີ ຜູ້ໃດຕິດຕາມຢູ່ກໍໄດ້. ມີຫ້ອງນ້ຳໃຊ້ຕິດເຮືອນ ນ້ຳ ສາມມື້ສີ່ມື້ກໍໄປໃຊ້ເທື່ອໜຶ່ງ. ນ້ຳກໍອັນນັ້ນ ນ້ຳກໍນ້ຳຝົນຄູ່ມື້ນີ້ໃຊ້ງ່າຍ. ຂ້ອຍຕົ້ມແມ່ນ ຂ້ອຍອາບແລ້ວເຕັມໝົດ. ຝົນຕົກ ຂ້ອຍແຂ້ງເຮັດມື້ຄືນນີ້ຫັ້ນເດ້. ຈ້ອຍຈົນຮ້ອງໃສ່ຂ້ອຍ. ຮ້ອງໃສ່ຫຍັງ? ມັນຮ້ອງວ່າຢ້ານຜ້າດັງ. ໂອ້ຍ ບໍ່ຢ້ານດອກຈ້ອຍເອີຍ ກູນະວ່າ ບໍ່ຖືກັນມາແຕ່ກີ້ ມັນບໍ່ເປັນພຽງດອກວ່າ. ດີແລ້ວປ້າແກ້ວ ເຈົ້າກໍໄດ້ຢູ່ເຮືອນຢູ່ຊານນະ. ຂ້ອຍຢູ່ຂ້ອຍກໍຄ່ອຍມີແຮງຢູ່ວ່າ. ເຈົ້າກໍແຂງແຮງຂຶ້ນໄປ ຂ້ອຍກໍໄຄແດ່. ອາຍຸເຈົ້າກໍບໍ່ແມ່ນລະດັບ 70 ປີນີ້ ເດືອນ 8 ນີ້. ເຈົ້າບໍ່ຈື່ຊື່ ຜູ້ໃດຊິຮອດພຸ້ນ. ຮອດ ເປັນຫຍັງບໍ່ຮອດ? ຂ້ອຍມັນຮອດຢູ່ແລ້ວ ໃນສຳມະໂນຫັ້ນ ເພິ່ນເຮັດຂ້ອຍເກີດ 65 ຊື່ໆ. ຄົນ 70 ປີ ບາດຊິຍ່າງໄດ້. ໂອ້ຍ ນ້ອງຂ້ອຍຜູ້ທີສີ່ ເຂົາຍັງວ່າເອື້ອຍຂ້ອຍ. ແມ່ນບໍ່? ເອົາມານີ້ ຖາມກວ່າທີບອັນນີ້ ກິນຍ່າງກໍບໍ່ເປັນ. ວ່າເຈົ້າໜຸ່ມບໍ່ເດ້? ເຂົາວ່າຂ້ອຍນ້ອງມັນ ເຂົາວ່າມັນເປັນເອື້ອຍ. ເວົ້າຕົງໆ ແລ້ວປ້າແກ້ວ ຂ້ອຍເບິ່ງຈາກໜ້າຕາ ຂ້ອຍບໍ່ໄດ້ໜຸ່ມໃດ ຂ້ອຍ 70 ປີນີ້ໃດ ຂ້ອຍຍັງວ່າ. ລາວຍັງບໍ່ຮອດ 70 ຂ້ອຍເບິ່ງແຕ່ໜ້າຕາ ແຕ່ວ່າຄວາມຈິງກໍບໍ່ຮູ້. ຮອດ. ເອົາ ດີໃຈແລ້ວປ້າແກ້ວ ຢູ່ເຮືອນຢູ່ຊານກໍໄດ້ ມາຈອບຢ້ຽມເບິ່ງອາການເຈົ້າມື້ນີ້ນະ. ຊື້ປີ້ງໄກ່ເຂົ້າມາຕ້ອນ ພໍໄດ້ກິນ. ໂດຍ ໂດຍ. ເອົາ ຢູ່ດີມີແຮງເດີ ຊັ້ນນະ ຂ້ອຍຊິຈົບຄລິບ. ຂອບອົກຂອບໃຈຫຼາຍໆເດີ ບ່າວມອດເອີຍ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າຖືກເລກຖືກຫວຍເດີ ເພິ່ນໃຫ້ເຈົ້າໄດ້ອັນນັ້ນ ສາທຸ ໃຫ້ໄດ້ກິນເຫື່ອກິນແຮງ ລູກເຕົ້າເປັນຜົວໄດ້ເມຍດຽວຕະຫຼອດໄປເດີ ບ່າວມອດເອີຍ. ສາທຸ ສາທຸ ຂໍຂອບຄຸນແມ່ກົມມະລີກັບເຈ້ຈູລີທີ່ເບິ່ງແຍງຜູ້ຂ້າ ຂໍໃຫ້ທ່ານທັງສອງຈົ່ງໂຊກ ສຸຂະພາບແຂງແຮງເຂັ້ມແຂງ ຂໍໃຫ້ທ່ານມີແຕ່ຄວາມຈະເລີນຈະເລີນ ກ້າວໜ້າທັງຄອບຄົວເຮືອນຊານເດີ ສາທຸ ສອງອ້າຍນ້ອງທຸກເຈົ້າ ກໍໄດ້ເນາະ ຢູ່ດີມີແຮງ.